ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ, ເຄືອຂ່າຍເສັ້ນທາງການທ່ອງທ່ຽວແຂວງຈຳປາສັກ ເຄື່ອນໄຫວຢ້ຽມຢາມແຂວງເຊກອງ. ທ້າຍອາທິດແລ້ວນີ້, ຄະນະເຄືອຂ່າຍເສັ້ນທາງການທ່ອງທ່ຽວ ຫຼື DMN ແຂວງຈຳປາສັກ ນຳໂດຍທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ຜູ້ຊີ້ນຳວຽກງານທ່ອງທ່ຽວ ພ້ອມຄະນະຂະແໜງການກ່ຽວຂ້ອງ ແລະ ບໍລິສັດນຳທ່ຽວ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງເຊກອງ ໂດຍການຕ້ອນຮັບຂອງທ່ານ ສົມພອນ ສີລະສັກ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ ຜູ້ຊີ້ນຳວຽກງານທ່ອງທ່ຽວ ພ້ອມຂະແໜງການກ່ຽວຂ້ອງ ຢູ່ທີ່ສວນຫຼັກເມືອງແຂວງເຊກອງ. ທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ກ່າວວ່າ ຈຸດປະສົງການເຄື່ອນໄຫວເຮັດວຽກຢູ່ແຂວງເຊກອງໃນຄັ້ງນີ້ ແມ່ນເພື່ອສຳຫຼວດເກັບກຳຂໍ້ມູນຜະລິດຕະພັນການທ່ອງທ່ຽວ, ເສັ້ນທາງເຊື່ອມຕໍ່ການທ່ອງທ່ຽວຢູ່ພາຍໃນສີ່ແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອນຳໄປໂຄສະນາເຜີຍແຜ່, ເລັ່ງໃສ່ດຶງດູດການທ່ອງທ່ຽວສີຂຽວ, ສ້າງເປັນວົງຈອນການທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ ໃຫ້ແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມີຄວາມສະດວກໃນການວາງແຜນການທ່ອງທ່ຽວ, ກຳນົດຈຸດການພັກແຮມ, ການບໍລິການດ້ານການທ່ອງທ່ຽວຕ່າງໆ ໃຫ້ຖືກຕ້ອງຕາມແຜນການ. ໂອກາດເຄື່ອນໄຫວຢ້ຽມຢາມແຂວງເຊກອງຂອງຄະນະເຄືອຂ່າຍເສັ້ນທາງການທ່ອງທ່ຽວແຂວງຈຳປາສັກໃນຄັ້ງນີ້ ຍັງໄດ້ຖືເອົາໂອກາດດັ່ງກ່າວ ເຂົ້າຈູດທູບທຽນກາບໄຫວ້ເພື່ອສັກກາລະບູຊາເສົາຫຼັກເມືອງ, ເຊິ່ງເປັນສູນລວມທາງດ້ານຈິດໃຈ, ເປັນເອກະລັກຂອງແຂວງເຊກອງຕື່ມອີກ.